ໃນໄລຍະທ້າຍເດືອນພະຈິກ ຫາຕົ້ນເດືອນທັນວາ ກໍແມ່ນເປັນໄລຍະຕົກກ້າ ລະດູນາແຊງຂອງຊາວກະສິກອນ ຜູ້ທີ່ທຳການຜະລິດ ໂດຍເລີ່ມຕົ້ນແຕ່ຫົວທີ ເພື່ອໃຫ້ທັນລະດູການ. ແຕ່ຊາວກະສິກອນຫາກຕົກກ້າຊັກຊ້າ ກໍຈະເຮັດໃຫ້ຄຸນນະພາບຂອງເຂົ້າຕົກຕ່ຳ ແລະ ເຮັດໃຫ້ການລົງມືເຮັດນາ ຈຸດປະສົງທີ່ພວກເຮົາມາອອກແຮງງານໃນມື້ນີ້ ເພື່ອວ່າເຮົາກໍຢາກຮຽນຮູ້ກ່ຽວເນື່ອງມາຈາກໂລກເຫງົາເນົ່າທີ່ເກີດຈາກເຂົ້າ. ທີ່ຜ່ານມາຍັງມີອຸປະສັກຫຼາຍຢ່າງ ເຮົາແກ້ບໍ່ທັນຕົກ. ຖ້າແກ້ບໍ່ທັນຕົກ ຊິມີວິທີການແນວໃດກ່ຽວກັບມັນ? ກໍທີ່ຜ່ານມາກໍຫຼາຍໆປີທີ່ວ່າເຮົາແກ້ບໍ່ທັນຕົກ ແລ້ວແມ່ນປັດຈຸບັນນີ້ເຮົາກໍເລີ່ມຮຽນຮູ້ຈາກຝ່າຍກະສິກຳເພິ່ນໄດ້ມາອົບຮົມສຶກສາໃຫ້ພວກເຮົາແກ້ໄຂພະຍາດໂລກເຫງົາເນົ່ານີ້ ເຮົາກໍຮູ້ສຶກວ່າອາດຊິໄດ້ຜົນດີ. ກ່ຽວກັບພະຍາດເຫງົາເນົ່ານີ້ ຢູ່ຕາມໄຮ່ນານີ້ ເຮົາຊິມີວິທີການແນວໃດມັນຈະກຳຈັດມັນ? ໂລກພະຍາດເຫງົາເນົ່າທີ່ວ່າເຮົາເຫັນຕາມທົ່ງໄຮ່ທົ່ງນານີ້ ດຽວນີ້ຫັ້ນລະແມ່ນທາງວິຊາການເຂົາເຈົ້າກໍໄດ້ມາສຶກສາອົບຮົມວ່າວິທີແກ້ໄດ້ ຖ້າວ່າໄລຍະເຂົ້າແຕກກໍທີ່ເຮົາເຫັນຫັ້ນ ກໍແມ່ນວ່າໄດ້ຫຼົກອອກຈາກໄຮ່ນາ ແລ້ວເຮົາກໍ ທີ່ຫຼົກເອົາຫັ້ນ ເຮົາກໍໄປທ້ອນມ້ຽນຈາກໄຮ່ນາ ແລ້ວກໍໄວ້ຈູດໄຟຖິ້ມ ເມື່ອມັນແຫ້ງແລ້ວເຮົາຈູດໄຟຖິ້ມ ອັນນີ້ກໍແກ້ໄດ້ແນວໜຶ່ງ. ຖ້າເຮົາບໍ່ຫຼົກນີ້ ມັນຊິມີສາເຫດອັນໃດກ່ຽວກັບພະຍາດເຫງົາເນົ່າ? ຖ້າເຮົາບໍ່ຫຼົກຫັ້ນ ຊິປະໄວ້ໄຮ່ນາ ແລ້ວວ່າ ໂອ້ ມັນຕາຍເອງເນາະ ລະໄດ້ໂລດຫັ້ນ ລະແມ່ນໂຕນີ້ກໍແມ່ນວິທີເວົ້າຜິດ ແລະແມ່ນວ່າເດັດຂາດ ເຖິງວ່າກົກເຂົ້າໂລກເຫງົາເນົ່ານີ້ ເຖິງວ່າມັນຕາຍ ແຕ່ພະຍາດມັນຍັງສະສົມຢູ່ເນື້ອດິນຂອງເຮົາຫັ້ນ ແລະປີໜ້າກໍແມ່ນວ່າເຮັດໃຫ້ສະສົມພະຍາດໂຕນັ້ນແຜ່ລາມໄດ້ຄືເກົ່າ. ອ້າຍມີວິທີການແນວໃດຊິໃຫ້ພໍ່ແມ່ຊາວກະສິກອນແຕ່ລະບ່ອນນະ ໃຫ້ລະດົມລົງພະຍາດເຫງົາເນົ່າ? ອັນນີ້ກໍຢາກໃຫ້ຮຽກຮ້ອງໃຫ້ພໍ່ແມ່ຊາວໄຮ່ນາກະສິກອນ ພວກຊາວໄຮ່ນາເບິດທຸກຄົນນີ້ ຢາກໃຫ້ພະຍາຍາມມາສຶກສາເລື່ອງທີ່ວ່າໂລກເຫງົາເນົ່າຂອງພວກເຮົານີ້ ແລະມັນມີວິທີຢູ່ຫຼາຍວິທີ ມີວິທີທີ່ວ່າເຮົາຊິເລີ່ມຕົ້ນໄດ້ທຳອິດຫັ້ນ ແລະແມ່ນວ່າເວລາເຮົາແຊ່ເຂົ້າປູກ ຫຼືວ່າເຮົາຊິຕົກກ້າ ເລີ່ມຕົ້ນຕົກກ້າ ເຮົາກໍມີຢູ່ຫຼາຍວິທີທີ່ຊິແກ້ມັນໄດ້ເບື້ອງຕົ້ນ ກໍຄືວ່າເຮົາເອົາເຂົ້າປູກຫັ້ນ ມາແຊ່ດ້ວຍນ້ຳເກືອ ແລ້ວຊາວເຂົ້າລີບອອກ ປະມານໝ່ອງ 5 ນາທີ ຫຼື 10 ນາທີ ແຊ່ນ້ຳເກືອ ໂດຍທີ່ວ່າເອົາໄຂ່ລົງຢາມ ໄຂ່ຕົວນັ້ນຈົມແລ້ວເຮົາເອົາເກືອລົງໃສ່ ຖ້າໄຂ່ຕົວນັ້ນຟູຂຶ້ນ ຖືວ່າພຽງພໍລະ ອັນເກືອທີ່ວ່າເຮົາແຊ່ຫັ້ນ ແລ້ວເຮົາກໍປູກລົງ. ຄັນເອົາເຂົ້າປູກລົງຫັ້ນ ແລ້ວແມ່ນເຮົາຊາວເຂົ້າລີບອອກທັນທີໂລດ ບໍ່ຕ້ອງເສຍດາຍມັນ ທີ່ວ່າເຂົ້າລີບ ຫຼືເຄິ່ງຕຶງເຄິ່ງລີບກໍໃຫ້ເອົາອອກ. ເຮົາຕ້ອງເອົາແຕ່ເມັດຈົມຫັ້ນໄວ້ ປະມານໝ່ອງ 5 ນາທີ ຫຼື 10 ນາທີ ແລ້ວເຮົາກໍຊາວເຂົ້າປູກຫັ້ນຂຶ້ນ. ຖ້າແຊ່ໄປດົນກໍເຂົ້າປູກຂອງເຮົາອາດຊິບໍ່ເກີດ ເພາະວ່າໃຫ້ທຸກຄົນແຊ່ໄວ້ ຢ່າສູ່ໃຫ້ເກີນ 5 ນາທີ ຫຼື 10 ນາທີ ເຮົາກໍເອົາອອກໄດ້. ອັນນີ້ແມ່ນວິທີທີໜຶ່ງ. ແລ້ວວິທີທີສອງຫັ້ນ ແລະແມ່ນເຮົາໃຊ້ຢາ ແຊ່ດ້ວຍນ້ຳຢາ ຖ້າເຮົາມີເງິນ ກໍຊື້ຢາ ຢາຫັ້ນແມ່ນຊື່ວ່າຢາເບນເລດ ຢາເບນເລດ ເຮົາມາຜອງໃສ່ຕາມຈຳນວນທີ່ວ່າຝອຍເຂົາເຈົ້າຂຽນຕາມກ່ອງຢາຫັ້ນ. ສົມມຸດວ່າ ສອງບ່ວງແກງບໍ ຫຼື ໜຶ່ງບ່ວງແກງບໍ ຕໍ່ນ້ຳ 20 ລິດ ແລ້ວເຮົາປະສົມດ້ວຍຈຳນວນຕາມຝອຍຢາທີ່ວ່າເຂົາຂຽນມາໃຫ້ເຮົາຫັ້ນ. ແລ້ວຊິໃສ່ຟຸ້ຍບໍ ຫຼືໃສ່ກະລະມັງບໍ ຫຼືໃສ່ຊາມ ກະເໝາະສົມກັບເຂົ້າປູກທີ່ຂອງເຮົາຫັ້ນ ຊິໃສ່ໄດ້ຫັ້ນ. ແລ້ວເຮົາຫັ້ນ ກ່ອນຊິເອົາເຂົ້າປູກລົງຫັ້ນ ເຮົາເອົາເຂົ້າປູກໃສ່ນ້ຳໝ່ອງອື່ນ ໃສ່ນ້ຳລ້າໆຊະກ່ອນ ເພື່ອວ່າຊາວເຂົ້າລີບອອກ. ຄັນວ່າໃສ່ຢາແລ້ວ ເຮົາຊາວເຂົ້າລີບອອກ ອາດຊິເປັນຜົນແກ່ຮ່າງກາຍຂອງພວກເຮົາ ຕ້ອງເຮົາໃສ່ນ້ຳທາງອື່ນ ແລ້ວຊາວເຂົ້າລີບອອກ ແລ້ວຈັ່ງເອົາເຂົ້າຕຶງໆຫັ້ນມາແຊ່ໃສ່ນ້ຳຢາຫັ້ນ ປະມານໝ່ອງຄືນໜຶ່ງ ຫຼືທີ່ເຮົາໝັກໄວ້ເທົ່າໃດຄືນ ກະຂຶ້ນກັບປະເພນີຂອງພວກເຮົາກໍໄດ້ ແລ້ວເອົາຂຶ້ນມາໝັກເລີຍ. ບັນຫາທີ່ມັນເກີດນະ ພະຍາດເຫງົາເນົ່າໃນໄຮ່ນານີ້ນະ ທີ່ເຮົາຊິເຮັດແນວໃດນະ ບັນຫາເກີດ? ບັນຫາທີ່ມັນເກີດຢູ່ໄຮ່ນາແລ້ວນີ້ ພະຍາດເຫງົາເນົ່ານີ້ ເວົ້າແລ້ວກໍແມ່ນຢາກໃຫ້ອ້າຍນ້ອງເບິດທຸກຄົນນີ້ແຫຼະ ພະຍາຍາມຫຼົກອອກຊະ ຫຼົກອອກໃຫ້ເບິດ ຫຼົກອອກແລ້ວມາທ້ອນໝ່ອງໃດໝ່ອງໜຶ່ງທີ່ວ່າຫ່າງໄກຈາກໄຮ່ນາໄດ້ກໍດີ ແລ້ວເຮົາເອົາ ໄປສຸມໄຟ ສຸມໄຟຖິ້ມ ບໍ່ແມ່ນຫຼົກແລ້ວຊິເອົາໄປຍັດລົງຕົມໄຮ່ນາ ອັນນັ້ນກໍແມ່ນສະສົມພະຍາດໄວ້ໄດ້ຄືເກົ່າ. ແລະແມ່ນທາງທີ່ດີ ແລະແມ່ນເອົາໄປທ້ອນໂຮມໝ່ອງໃດໝ່ອງໜຶ່ງ ແລ້ວເຮົາກໍເອົາຈູດໄຟຊະ ເພື່ອເຮັດໃຫ້ພະຍາດນັ້ນບໍ່ໃຫ້ມັນແຜ່ລາມໄປຫຼາຍກວ່າເກົ່າ. ຂໍຂອບໃຈຫຼາຍ.